ຊື່ແນວໃດກໍ? ສາວສະອັນ. ສາວສະອັນເດີພີ່ນ້ອງ. ໂອ້ ງາມເດີພີ່ນ້ອງເອີຍ. ບໍ່ຮູ້ວ່ານ້ອງຍັງໂສດຢູ່ບໍ່? ໂສດ. ໂອ້ຍ ຕົວະອ້າຍບໍ່ຈັກເນາະ. ໄດ້ຊິຕົວະ ໂສດ 100%. ເຄີຍມີຢູ່ບໍ່ຜູ້ບ່າວມາຫານະ? ບໍ່ເຄີຍ. ຄ່າດອງນ້ອງແພງຢູ່ບໍ່? ບໍ່ແພງ. ເທົ່າໃດ? ປະມານເທົ່າໃດ? ປະມານເທົ່າໃດຄ່າດອງນ້ອງນະ ຖ້າວ່າມີຄົນມາແຕ່ງເອົານ້ອງນະ? 15 15 ລ້ານພີ່ນ້ອງເອີຍ. ແນວໃດ ສາວດີ ຄືວ່າຍັງບໍ່ມີແຟນດຽວນີ້ນະ? ບໍ່ມີ ຂີ້ລ້າຍເນາະ ບໍ່ມີໃຜມັກ. ບໍ່ມີໃຜມັກ. ແມ່ນ. ຍ້ອນຫຍັງເຂົາຈຶ່ງບໍ່ມັກ? ໜຶ່ງລະຂ້ອຍເປັນແມ່ຮ້າງ. ອໍ. ສອງລະຂ້ອຍຂີ້ລ້າຍ. ອໍ ງາມ. ສາມລະຂ້ອຍທຸກ ເຂົາບໍ່ມັກ. ໂອ້ ພີ່ນ້ອງເອີຍ ເພິ່ນວ່າຍ້ອນເພິ່ນທຸກເນາະ ຍ້ອນບໍ່ມີສາເຫດທີ່ຜູ້ບ່າວ ເນື້ອຄູ່ຍັງບໍ່ທັນເກີດ. ບໍ່ມີເນາະ ເກີດແລ້ວ ບາງເທື່ອມັນຢູ່ແຖວນີ້ກໍມີ. ແມ່ນ. ຂໍຖາມແດ່ ໃນໃຈສາວດີຍັງຄິດຢູ່ວ່າຢາກມີຜູ້ບ່າວບໍ່? ຍັງຄິດ ແຕ່ວ່າຍັງບໍ່ມີໃຜມັກເດ. ແຕ່ລະຫວ່າງຢູ່ແບບນີ້ ໂສດແບບນີ້ ກັບມີແຟນ ມີຜົວນີ້ ແບບໃດມ່ວນກວ່າ? ຖ້າວ່າແບບມີຜົວແລ້ວກະເຂົາເອົາເຮົາແລ້ວ ແລ້ວກະຄັນວ່າເຂົາຈິງໃຈ ແຄ່ແນ່ ຢ້ານແຕ່ເຂົາບໍ່ຈິງໃຈຫັ້ນແຫຼະ. ອໍ ຢ້ານມັນໂສດຂ້າງບ້ານນີ້ ມີແຕ່ຜູ້ເຖົ້າເລີຍຊິມາຫາ. ຜູ້ເຖົ້າກໍໄດ້ນະ. ເຖົ້າກໍມັກບໍ່? ມັກ. ໂອ້ ພີ່ນ້ອງເອີຍ ເຖົ້າກໍມັກເດ້ເພິ່ນວ່າ. ມັກຄົນອາຍຸຫຼາຍ. ບໍ່ເຫຼືອເດ້ພີ່ນ້ອງເອີຍ. ເຂົາເອົາໃຈເກັ່ງ. ໂອເຄ ໄປເອົາໃຈເກັ່ງ. ເອົາໃຈເກັ່ງເນາະ. ແມ່ນ. ມັກຄົນອາຍຸຫຼາຍເດີ ບໍ່ມັກໄວລຸ້ນ. ໂອ້ ມັກຄົນອາຍຸຫຼາຍພີ່ນ້ອງເອີຍ ເພິ່ນວ່າ. ອາຍຸຫຼາຍ. ມັກ ມັກລຸ້ນງົມເອົາ ຕາບໍ່ແຈ້ງ ບໍ່ເຫັນອີ່ຫຍັງ. ເອົາ ທັກທາຍສະບາຍດີ ບັນຍາກາດຍາມແລງພີ່ນ້ອງ. ມື້ນີ້ເຮົາກະມາຫາສາວດີຄືເກົ່າ. ສ່ວນຜູ້ນີ້ເຮົາກະຍັງບໍ່ຮູ້ຊື່ເນາະ. ຊື່ແນວໃດກໍ? ສາວສະອັນ. ສາວສະອັນເດີພີ່ນ້ອງ. ໂອ້ ງາມເດີພີ່ນ້ອງເອີຍ ສາວສະອັນ. ບໍ່ຮູ້ວ່ານ້ອງຍັງໂສດຢູ່ບໍ່? ໂສດ. ໂອ້ຍ ຕົວະອ້າຍບໍ່ຈັກເນາະ. ໄດ້ຊິຕົວະ ໂສດ 100%. ເຄີຍມີຢູ່ບໍ່ຜູ້ບ່າວມາຫານະ? ບໍ່ເຄີຍ. ປາດ ເວົ້ານີ້ ງາມປານນີ້ ວ່າບໍ່ມີໃຜມາຫາ. ປະມານອາຍຸນ້ອງຈັກປີບໍ່ນະ? ບໍ່ຮູ້ ປະມານ 16. ປະມານ 16 ປີ. 16 17 ປະມານນັ້ນແຫຼະ. ມື້ໃດຊິເອົາຜົວລະ? ມື້ໃດຊິເອົາຜົວລະ? ບໍ່ມີ ບໍ່ມີໃຜຊິເອົາ. ໂອ້ຍ ເວົ້ານີ້ ໂສດ. ຜູ້ບ່າວບ້ານເຮົາມີຫຼາຍເດີ ຄັນວ່າສົນໃຈນີ້ເຮົາຊິແຈກເບີໃຫ້ເລີຍ. ມື້ນີ້ເຮົາກະມາຫາສາວດີເປັນຄັ້ງທີສອງແລ້ວເນາະ. ອີກຜູ້ໜຶ່ງ ເພິ່ນໄປໃສບໍ່? ສາວນ້ອຍຫັ້ນ ໄປກົນມັນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ໝູ່ລາວວ່າໄປກົນມັນເດ້. ເປັນນີ້ເປັນຄົນໃໝ່ເດ້ ເຮົາຫາກະຖ່າຍເພິ່ນມື້ນີ້. ງາມເດ້ພີ່ນ້ອງເອີຍ ສາວສະອັນນີ້. ແນວໃດ ຊື່ເຟສນ້ອງບໍ່? ເພື່ອມີຄົນ ອີນ້ອງສະອັນ. ອີນ້ອງສະອັນ. ແນວໃດຕໍ່ບັດນີ້? ນັ້ນແຫຼະ. ມີແຕ່ອີນ້ອງສະອັນບໍ່? ພາສາລາວຫຼືພາສາໄທ? ພາສາລາວ. ໂອ້ ພີ່ນ້ອງເອີຍ ອີນ້ອງສະອັນ ພາສາລາວເດີ. ຜູ້ໃດຢາກມາຫາ ຫຼືວ່າທັກຫານ້ອງ ຕ້ອງຄົ້ນຫາເຟສ ແລ້ວກະທັກຫາເພິ່ນໄດ້ເລີຍພີ່ນ້ອງເອີຍ. ສາວສະອັນຍັງໂສດອີ່ຫຼີຢູ່ບໍ່? ໂສດ. ໂສດເດ້ພີ່ນ້ອງເອີຍ ເພິ່ນວ່າ. ໂສດຈັກເປີເຊັນນະ? 100% 100% ຮອດພັນໄປເລີຍເອົາ. ຢູ່ໃສເຮືອນນ້ອງໆນະ? ຢູ່ທາງນັ້ນບໍ່? ແມ່ນ. ອັນນີ້ມາຫຼິ້ນນຳໝູ່ເນາະ. ຄືວ່າມື້ກີ້ເຫັນແດ່ ມີແຕ່ສາວດີຢູ່ເຮືອນ ມາຕອນໃດອີກ ເຮົາບໍ່ທັນໄດ້ເຫັນເນາະ. ແມ່ນແລ້ວ ຈະມາຫຼິ້ນໂທລະສັບ. ຄ່າດອງນ້ອງແພງຢູ່ບໍ່? ບໍ່ແພງ. ເທົ່າໃດ? ປະມານເທົ່າໃດ? ປະມານເທົ່າໃດຄ່າດອງນ້ອງນະ ຖ້າວ່າມີຄົນມາແຕ່ງເອົານ້ອງນະ? 15 15 ລ້ານ ພີ່ນ້ອງເອີຍ. ຜູ້ໃດມາແຕ່ງກະຕົງປົກເດ້ພີ່ນ້ອງເອີຍ ຄຸ້ມຢູ່ 15 ລ້ານ ເພາະວ່າສາວສະອັນກະງາມເດ້ພີ່ນ້ອງເອີຍ. ເຄີຍມີຢູ່ບໍ່ຄົນທັກມາຈີບນະ? ບໍ່ມີ. ບໍ່ມີແທ້ບໍ່? ຜູ້ບ່າວມາລົມກໍພໍມີຢູ່ເນາະ ແທ້ບໍ່? ແທ້. ເອົ້າ ເພິ່ນຕ້ອນຮັບເຮົາກະນ້ຳດື່ມໂລມາຄຳ ສະອາດປອດໄພ ໄດ້ ອຢ ກິນ ນ້ຳດື່ມຈາກທຳມະຊາດເດ້ພີ່ນ້ອງເອີຍ ເພິ່ນຕ້ອນຮັບເຮົາ. ແນວໃດສາວດີ ມີຢູ່ແລ້ວບໍ່ຜູ້ບ່າວທັກມາຫານະ? ບໍ່ມີ. ບໍ່ມີແທ້ບໍ່? ຄັນເຮົາມາເບິ່ງໂທລະສັບນີ້ໂຄດຫຼາຍເດ້ຜູ້ບ່າວເດ້. ອ້າວ ບໍ່ມີເນາະ. ແມ່ນ ບໍ່ມີຜູ້ບ່າວເດ້. ບໍ່ມີໃຜ. ຢ່າຕົວະເຮົາເດີ ຄັນມີກໍບອກ. ສະບາຍດີເດີທຸກຄົນ. ບໍ່ໄດ້ຕົວະ. ສະບາຍດີ ສະບາຍດີ. ຮັກກັນມັກກັນກໍມັກບໍ່ນ້ອງ? ມັກ. ມັກເນາະ. ແມ່ນ. ເພິ່ນມີຄົນມາມັກ ເພິ່ນວ່າມັກ. ແຕ່ວ່ານ້ອງຊິມັກນີ້ ຄ່າດອງຂອງນ້ອງລາຄາເທົ່າໃດ ສິນສອດ? 15 ລ້ານ. 15 ລ້ານ. ໂອ້ 15 ລ້ານທຸກຄົນເນາະ. ບໍ່ແພງປານໃດ. ຄັນ ສົມມຸດວ່າຂອງນ້ອງນີ້ ທາງອັນຜູ້ຊາຍບໍ່ມີເງິນນີ້ ເຈົ້າຊິມັກຫຼືບໍ່ມັກ? ມັກ. ມັກຄືກັນເນາະ. ແມ່ນ. ໂອ້ ຕ້ອງມັກ ຕ້ອງບອກພໍ່ແມ່ຫຼືບໍ່ໄດ້ບອກ? ບອກ. ບອກເນາະ. ຄັນເພິ່ນມີແຕ່ 2 ລ້ານເດ ຊິເອົາຢູ່ບໍ່? ເອົາ. ເອົາ ເອົາຄ່າດອງກໍໄດ້. ຄ່າດອງບໍ່ເອົາ. ສົມມຸດວ່າເຈົ້າຊິເລືອກ ຍັງໂສດຢູ່ເນາະ. ແມ່ຮ້າງລູກຕິດແມ່. ແມ່ນ. ຖານະຂອງນ້ອງສາວດີນີ້ກໍຄືເປັນແມ່ຮ້າງລູກຕິດເນາະ. ແມ່ນ. ອໍ ພີ່ນ້ອງ. ໃນເລື່ອງການປະສົບການແມ່ຮ້າງລູກຕິດ ມັນເປັນແນວໃດ ສາເຫດຂອງຜົວ? ບໍ່ຢາກເວົ້າ. ບໍ່ຢາກເວົ້າເນາະ ບໍ່ຕ້ອງຖາມຫຼາຍເລື່ອງນັ້ນ ເພິ່ນກໍບໍ່ຢາກ ເວົ້າ. ຈັກໜ້ອຍຄ່ອຍໄຫ້ເດ້. ຈັກໜ້ອຍເພິ່ນໄຫ້. ຄັນວ່າລາວຊິເລົ່າເລື່ອງຂອງເກົ່າ ມັນຜິດ ບໍ່ແມ່ນຜິດ ແຕ່ວ່າມັນຢາກໄຫ້ເນາະ. ແມ່ນ ມັນເສຍໃຈເດ້. ເສຍໃຈ ເວົ້າບໍ່ອອກ. ເວົ້າບໍ່ອອກ. ຕ່າງຄົນຕ່າງຢູ່ແລ້ວ. ແມ່ນ. ຖ້າວ່າມີຄົນເອົາກໍເອົາ ມີຄົນເອົາແລ້ວກໍແລ້ວ. ແຕ່ວ່າທາງໃນຄືສະບາຍເນາະ. ແມ່ນ. ທາງໃນມັນສະບາຍເດ້ ເຮັດຄືສະບາຍເລີຍເນາະ. ສະບາຍ ສະບາຍ. ແຕ່ໃນໃຈເພິ່ນນະ ມັນເຕັມໄປດ້ວຍ. ແມ່ນ ແມ່ນ ແຕ່ວ່າທາງໃນຄືສະບາຍ ແຕ່ວ່າເພິ່ນ ອັນນີ້ລະກໍວ່າ ເພິ່ນວ່າຮັກຂອງເພິ່ນກໍມັນຕ້ອງຮັກດີເພິ່ນເນາະ. ພາສາລາວຂອງນ້ອງນີ້ກະ ວ່າເພິ່ນກະ ນ້ອງນີ້ກັບສາວສະອັນເນາະ. ນ້ອງນີ້ກັບນ້ອງສາວສະອັນ ນ້ອງນີ້ນ້ອງຫຍັງກໍບໍ່ຮູ້. ນ້ອງດີ ບໍ່ແມ່ນນ້ອງນີ້ ນ້ອງດີ ນ້ອງສາວດີ. ອໍ ນ້ອງດີ ອັນນີ້ສາວສະອັນ. ປີນີ້ອາຍຸຈັກປີສາວດີ? 3 ປີ. ເທົ່າໃດກໍ 3 ປີ. 3 ປີລະ. 3 ປີ ພີ່ນ້ອງເອີຍ. ສາທຸ 30 ບໍ່ຍອມ. 30 ປີ. ແມ່ນ. ໂອ້ ຈື່ຢູ່ວ່າວັນເດືອນປີເກີດຕົວເອງນະ? ໂອ້ 30 ປີ. 30. 30 ປີ ອາຍຸຄືຍັງໜຸ່ມເນາະ ໜ້າຕາ ຄືວ່າຍັງໜຸ່ມຢູ່ເດ້. ໜຸ່ມ ແຕ່ວ່າອາຍຸຫຼາຍແລ້ວເນາະ. ຄິດວ່າປະມານ 14 15 ພຸ້ນນະ. ເອີຍ ບໍ່ແມ່ນເດີ ຂ້ອຍເຖົ້າແລ້ວ. ແຕ່ນ້ອງສະອັນໄດ້ອາຍຸຈັກປີ? ນ້ອງສະອັນນະ ອາຍຸ 16 ເພິ່ນວ່າເມື່ອກີ້ນີ້. 16 ຫວາ? 16 ເຮົາຊິວ່າ 17 ກໍໄດ້. ລາວວ່າ 16 ປີ. ປະມານນັ້ນ ວ່າ 50 ກໍໄດ້. ແຕ່ຕອນນີ້ນະ ຕ້ອງການຜົວຄືກັນຫວາ? ຕ້ອງການຜົວ. ຕ້ອງການຜົວ. ໂອ້ ຕ້ອງການຜົວມາກຄັບ. ກຳລັງຕ້ອງການມາກໆເລີຍ. ລາວກໍເລີຍວ່າຕ້ອງການຜົວມາກ. ໃຜດູກໍດູເລີຍ. ຄັນມີຄົນມາມັກນີ້ ລະຫວ່າງເພິ່ນມາຢູ່ອາສານຳນ້ອງນີ້ ລະຫວ່າງກະຢູ່ອາສາກັບໄປຢູ່ນຳເພິ່ນນີ້ ນ້ອງຊິເລືອກໂຕໃດ? ໄປຢູ່ນຳເພິ່ນ. ອໍ ໄປຢູ່ນຳເພິ່ນເດ້ພີ່ນ້ອງເອີຍ. ແບບ ໂອ້ ໄປຢູ່ກໍໄດ້ທຸກຄົນ ຊົນເຜົ່າລຸ່ມກອງແຕກຕ່າງຄົນລາວ ຄົນລາວ. ແນວໃດ ສາວດີ ຄືວ່າຍັງບໍ່ມີແຟນດຽວນີ້ນະ? ບໍ່ມີ ຂີ້ລ້າຍເນາະ. ບໍ່ມີໃຜມັກ. ບໍ່ມີໃຜມັກ. ແມ່ນ. ຍ້ອນຫຍັງເຂົາຈຶ່ງບໍ່ມັກ? ໜຶ່ງລະຂ້ອຍເປັນແມ່ຮ້າງ. ອໍ ສອງລະຂ້ອຍຂີ້ລ້າຍ. ອໍ ງາມ. ສາມລະຂ້ອຍທຸກ ເຂົາບໍ່ມັກ. ໂອ້ ພີ່ນ້ອງເອີຍ ເພິ່ນວ່າຍ້ອນເພິ່ນທຸກເນາະ ຍ້ອນບໍ່ມີສາເຫດທີ່ຜູ້ບ່າວ ເນື້ອຄູ່ຍັງບໍ່ທັນເກີດ. ບໍ່ມີເນາະ ເກີດແລ້ວ ບາງເທື່ອມັນຢູ່ແຖວນີ້ກໍມີ. ແມ່ນ ໝູ່ເນາະ ມັນຢູ່ໃກ້ໆແຖວນີ້ໝູ່. ຮາລາເດີ ຢູ່ຮາລາເນາະ. ຍັງໂສດຢູ່ເດີພີ່ນ້ອງເອີຍ. ສອງສາວນີ້ ຖານະມີແຕ່ຫຼໍ່ ຫຼໍ່ທັງນັ້ນເລີຍ. ມື້ໃດຊິເອົາຜົວ ປະມານຈັກປີ? ບໍ່ຮູ້ນະ ບໍ່ຮູ້ແຫຼະ. ຖ້າມີຜູ້ມັກແມ່ນຊິເອົາເລີຍບໍ່ ຫຼືວ່າຖ້າອາຍຸໃຫຍ່ກ່ອນ ຫຼືວ່າແນວໃດ? ຖ້າບໍ່ໄດ້ສົນໃຈແລ້ວກໍເອົາເລີຍ. ອໍ ຖ້າມີຄົນມັກລະເພິ່ນກໍພ້ອມເລີຍເນາະ. ແມ່ນ. ພ້ອມເອົາເລີຍພີ່ນ້ອງເອີຍ. ຄັນມີຄົນມັກໂທຫາອ້າຍເລີຍເດີ ອ້າຍກໍຢາກໄປນຳ. ໂທບອກແລ້ວ ຖ້າວ່າມີຄົນມັກ. ຖ້າທາງຜູ້ບ່າວເພິ່ນນະ ບໍ່ມີເດ້ ບໍ່ມີເງິນເດ້ ແຕ່ວ່າຮັກນ້ອງ ນ້ອງຊິເອົາຢູ່ບໍ່? ເອົາ. ໂອ້ ເອົາຢູ່ພີ່ນ້ອງເອີຍ ແຕ່ວ່າທາງໃນໃຈເພິ່ນກໍຢາກໄດ້ຢູ່ເນາະ. ເອົາຜູ້ອື່ນກໍໄດ້. ຢ້ານຜູ້ບ່າວຫັ້ນບໍ່ມີ ເພາະວ່າເຮົາກໍບໍ່ຢາກໂສດມັນຕະຫຼອດເດ້ ຢ້ານມັນເຖົ້າເດ້ພີ່ນ້ອງເອີຍ. ຄືຂ້ອຍນີ້ເຖົ້າຂ້າງບ້ານແລ້ວ. ປ້າດ ສ່ຳນີ້ຢ່າວ່າເຖົ້າ ເຖົ້າແລ້ວ ບໍ່ມີໃຜມັກ. ກຳລັງໜຸ່ມໆ ໃນສ່ຳນີ້ ກຳລັງ ແມ່ນ ເອະໆ ຢູ່ເດ້. ແມ່ນ. ອາຍຸປະມານ 14 ເດ້ ຫາເບິ່ງ. ເອີຍ ບໍ່ແມ່ນເດີ. ແຕ່ເພິ່ນວ່າອາຍຸຮອດ 30 ພຸ້ນ. ຢ້ານເຖົ້າແຫຼະ. ເພິ່ນກໍເວົ້າໄປເນາະ. FC ຫຼາຍຄົນຜູ້ໃດ ກໍຄິດວ່າອາຍຸເພິ່ນປະມານນະ 24 25 ນີ້ແຫຼະ. 30. 30 ຕິບໍ່? ວັນເດືອນປີເກີດເດ້ ປີໃດ? ປີໜຶ່ງ. ປີ 1900 ເທົ່າໃດ? ປີ 1993 ແມ່ນບໍ່? ກໍ 30 ປີ 30 ປາຍປີ. ປະມານ 25 ນີ້ແຫຼະ ປະມານ 24 ຫຼືວ່າ 18 19 ນີ້ແຫຼະ ແຕ່ວ່າໂຕຂອງເພິ່ນ ບໍ່ຮອດ 25 24 ບໍ່ຮອດ. ຄັນວ່ານັ້ນກໍໄດ້ປະມານ 20. ອໍ 19 ປະມານ ເຮົານີ້ປີນີ້ກໍ 23 ປີເດ້. ແຕ່ຍັງຫຼໍ່ເນາະ. ຍັງຫຼໍ່ເດ້ ຍັງໜຸ່ມໆ ຢູ່ເດ້. 23 ແລ້ວຍັງຫຼໍ່ ຍັງໜຸ່ມ. ໄປສູ່ຂ້ອຍນີ້ 30 ປີປາຍ. ແມ່ນ ແບບນີ້ແຫຼະໜ້າຕາຄົນ 30 ເບິ່ງນີ້. 35 ປີ ປີ 1993. ສະໄໝສົງຄາມ. ສະໄໝສົງຄາມ. ມາໃນລື ມາໃນລືເລີ ປີ 1993. ຕອບເລັວໆ ລືນະ ສະໄໝສົງຄາມນີ້ເນາະ. ອາຍຸອ້າຍທັນໃນສົງຄາມໂລກຄັ້ງທີສອງ. ອາຍຸ ປີ 1993. ຈະເລີຍ ແຕ່ເຈີອາຍຸເບິ່ງ ແຕ່ເຈີ ແປວ່າບໍ່ຮູ້ເນາະ ລືມເນາະ. ລືມ ບໍ່ຮູ້. ເພິ່ນລືມອາຍຸຕົວເອງນີ້ພີ່ນ້ອງເອີຍ ເພິ່ນປະມານເນາະວ່າ. ຄົນບ້ານນອກ ບໍ່ຄືຄົນລາວ. ສາວດີຮຽນຈົບ ປ.ໃດກໍ? ຮຽນຫ້ອງຈົບ ມ.4 ບໍ່? ຮຽນຈົບຫ້ອງ ປ.5. ຫ້ອງ ປ.5 ແຕ່ວ່າເພິ່ນຮູ້ໜັງສືຢູ່ເນາະ. ຮູ້ແຕ່ບໍ່ຫຼາຍ ຮູ້ສ່ຳຊື່ຕົວເອງ. ບໍ່ມີຫຼາຍ. ປ.5 ຕອນນັ້ນກໍຄືສ່ຳ ມ.4 ປີນີ້ລະ ແປວ່າຕອນນັ້ນກໍຄົນຮຽນ ປ.5 ກໍພໍຮູ້ເດ້ພີ່ນ້ອງເອີຍ. ສະໄໝນີ້ຮຽນຫ້ອງ ມ.3 ກໍຍັງຂຽນຕົວເອງ ຊື່ຕົວເອງຍັງບໍ່ໄດ້ເດ້. ຍັງບໍ່ໄດ້. ໃນເຂດເຮົານີ້ ສາວສະອັນໄດ້ຮຽນຢູ່ຫ້ອງ ມ.ໃດ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ຫ້ອງບໍ່ໄປ. ຮຽນຈົບ ມ.ໃດ? ບໍ່ເຄີຍຮຽນ ຮຽນຄືກັນແຕ່ບໍ່ຮູ້. ບໍ່ໄດ້ຮຽນແຕ່ຮູ້ເວົ້າພາສາລາວເນາະ. ຮູ້ ແຕ່ວ່າເລື່ອງຫຼິ້ນຜູ້ບ່າວນີ້ບໍ່ໄດ້ຮຽນກໍໄດ້ເນາະ. ອີ ຕ້ອງຮຽນກ່ອນເນາະ ໃຜຊິຮູ້ເລີຍ ຮຽນກ່ອນ. ລົມຜູ້ບ່າວນີ້ບໍ່ມີໃຜສອນກໍຮູ້ເນາະ ລົມຜູ້ບ່າວນີ້. ບໍ່ມີໂຮງຮຽນ ສອນຕົວເອງ. ບໍ່ມີໂຮງຮຽນຮຽນຜູ້ບ່າວນີ້. ບໍ່ມີໂຮງຮຽນເດ້. ມີ ມີ ມີຢູ່ເນາະ. ໂຮງຮຽນສອນຄວາມຮັກນີ້ບໍ່ຄ່ອຍມີເນາະ. ບໍ່ຄ່ອຍມີເລີຍໂຮງຮຽນສອນ. ແຕ່ເຮົາຮູ້ເນາະ. ແຕ່ວ່າມີແຕ່ ຮອດເວລາມັນຮູ້ເອງດອກ. ແມ່ນ ຮອດເວລາຮອດຍາມມັນຕ້ອງເປັນ ມັນຕ້ອງຮູ້. ແຕ່ບໍ່ເຖົ້າ. ບໍ່ໄດ້ເຖົ້າດອກ ຍັງງາມປານນີ້. ຍັງງາມ. ຄັນເຂດເຮົານີ້ບໍ່ເຫຼືອໃດ໋. ແມ່ນ ບໍ່ເຫຼືອ. ບໍ່ເຫຼືອ ເຫຼືອແຕ່ຊື່ເດ້. ຊື່. ແຖວບ້ານຂ້ອຍນີ້ເຂົາບໍ່ມັກດອກຄົນອາຍຸຫຼາຍ ເຂົາມັກແຕ່ປະມານ 14 15. ລາວວ່າຢ້ານເຖົ້າບາງໆ. ເຂດເຮົານີ້ອາຍຸປະມານສ່ຳນີ້ ຜູ້ບ່າວເຕັມເນາະ. ເອີ ເວົ້າໄປເນາະ. ວຸ່ນໆ. ອີ່ຫຼີເດ້. ນົກກິນໝາກໄຮ. ຄືນົກກິນໝາກໄຮ. ແມ່ນ ວຸ່ນໆ. ອີ່ຫຼີເດ້ ບໍ່ແມ່ນເຮົາເວົ້າເດ້ ຜູ້ບ່າວທີ່ເຮົາ. ບໍ່ເຄີຍມີແຟນຈ້າ. ອັນນັ້ນເດະ ເດະ ຂໍຖາມ ເຟສບຸກກຸມພາກັບຢູທູບ. ຂໍຖາມແດ່ ໃນໃຈສາວດີຍັງຄິດຢູ່ບໍ່ ຢາກມີຜູ້ບ່າວບໍ່? ຍັງຄິດ ແຕ່ວ່າຢ້ານບໍ່ມີໃຜມັກເດ. ອໍ ບໍ່ມີໃຜມັກ. ແຕ່ລະຫວ່າງຢູ່ແບບນີ້ ໂສດແບບນີ້ກັບມີແຟນ ມີຜົວນີ້ ແບບໃດມ່ວນກວ່າ? ຖ້າວ່າແບບມີຜົວແລ້ວກະເຂົາເອົາເຮົາແລ້ວ ແລ້ວກະຄັນວ່າເຂົາຈິງໃຈເສີ ແຄ່ແນ່ ຢ້ານແຕ່ເຂົາບໍ່ຈິງໃຈຫັ້ນແຫຼະ. ອໍ ກໍເລີຍຄິດແບບວ່າ ເອີ ຢູ່ແບບນີ້ແຫຼະມັນດີ. ແຕ່ວ່າຊິໄປໃສກໍໄປ ມີເງິນກະ ໄປຊື້ອີຫຍັງ ໄປຊື້ອາຫານກິນ ຊວນລູກກິນ ແລ້ວກະແລ້ວ. ແມ່ນເນາະ ສະບາຍເນາະ ຊື້ເຄື່ອງຂອງກໍໄດ້ເນາະ. ບໍ່ຢາກວ່າວຸ້ນເລີຍນຳຜົວນີ້. No. No. ฉันไม่ชอบ No problem ເລີຍ. No problem ບໍ່ຢາກຢູ່ ຢາກຄິດວ່າຢາກໄດ້ຜົວ. ແຕ່ໃນບໍ່ມີໃຜດອກຢາກຢູ່ແບບນີ້ຕະຫຼອດ. ແຕ່ວ່າຄິດມີສອງທາງ ສອງທາງ ມີສອງທາງ ເລືອກບໍ່ໄດ້ເນາະ. ແຕ່ສຸດທ້າຍກໍເລືອກຢູ່ແບບນີ້ ຢ້ານເຂົາຮັບບໍ່ໄດ້ເຮົາແດ່. ກໍເລີຍແບບຢູ່ແບບນີ້ແຫຼະ ໃຫ້ມັນສະບາຍໃຈກວ່າ. ບໍ່ຕ້ອງຄິດສົງສານ ເຂົາວ່າມັນມີຜູ້ຮັກ ກໍແມ່ນ ແຕ່ວ່າມີຄົນມັກ ກໍມີແຕ່ ເຂົາຮັບໄດ້ ພ້ອມກັນ ຖືກໃຈກັນແລ້ວກໍເອົາກັນເລີຍ. ບຸກຄົນເດີພີ່ນ້ອງ ບຸກຄົນ ແຕ່ວ່າຄົນໜຶ່ງຄົນໃດຫັ້ນ ແຕ່ວ່າຄົນຮັກກໍຮັກດີກໍມີ. ຢ້ານມັນໂສດຂ້າງບ້ານນີ້ ສົມມຸດວ່າເຈົ້າເປັນລູກ ມີແຕ່ຜູ້ເຖົ້າເລີຍຊິມາຫາ. ຜູ້ເຖົ້າກໍໄດ້ນະ. ເຖົ້າກໍມັກບໍ່? ມັກ. ໂອ້ ພີ່ນ້ອງເອີຍ ເຖົ້າກໍມັກເດ້ເພິ່ນວ່າ. ມັກຄົນອາຍຸຫຼາຍ ບໍ່ເຫຼືອເດ້ພີ່ນ້ອງເອີຍ. ເຂົາເອົາໃຈເກັ່ງ. ໂອເຄ ໄປເອົາໃຈເກັ່ງ ເອົາໃຈເກັ່ງເນາະ. ແມ່ນ ມັກຄົນອາຍຸຫຼາຍເດີ ບໍ່ມັກໄວລຸ້ນ. ໂອ້ ມັກຄົນອາຍຸຫຼາຍພີ່ນ້ອງເອີຍ ເພິ່ນວ່າ. ອາຍຸຫຼາຍ ມັກລຸ້ນງົມເອົາ ຕາບໍ່ແຈ້ງ ບໍ່ເຫັນອີ່ຫຍັງ. ນັ້ນນັ້ນບໍ່? ຮະ? ລຸ້ນສຸຂ້ອຍບໍ່ຢາກ. ໂອ້ ຢາກ ຢາກແຫຼະ ແບບເຈົ້າແຫຼະ ຂ້ອຍຢາກທີ່ສຸດ. ຖືກສະເປັກເດ້ ຖືກສະເປັກເດ້ພີ່ນ້ອງ. ປາໂຕ ຖືກສະເປັກ. ແຕ່ຂ້ອຍຢ້ານເຈົ້າບໍ່ຖືກສະເປັກຂ້ອຍມາກກວ່າ. ບໍ່ຖືກເບິດ ຖືກເບິດ ປັບມັກສິບ. ໂອ້ ບໍ່ຖືກເບິດແລ້ວເນາະ ຄົນເຮົາ ຖືກໃຈມັນເລີຍ. ຫຼັງຈາກວ່າເຫັນທາງນອກທາງໃນ ໂອເຄໂລດ. ແຕ່ບໍ່ຮູ້ໃນໃຈເນາະ ກໍບໍ່ຮູ້ໃນໃຈ ຊ່ວງແລກໆ ຂ້ອຍກໍຖ່າຍຄລິບກໍບໍ່ຮູ້ໃນຈິດໃນໃຈ. ແຕ່ວ່າເຫັນແລ້ວຢູ່ໃນຈິດໃນໃຈ ໂອເຄ. ກໍຖືກຕ້ອງດອກ ຂ້ອຍບໍ່ຢາກຢູ່ຜູ້ດຽວ. ແມ່ນ ຍັງມີຄູ່ຄືກັນເນາະ. ແມ່ນ ຍັງມີຄູ່ກັນ ແຕ່ເຈົ້າເກັ່ງສ່ຳໃດ ຫາເງິນຫາຄຳບໍ່ມີຄູ່ກໍຕ້ອງໂອເຄ ບໍ່ເຊົາ. ແມ່ນ. ຄິດຮອດຜູ້ບ່າວຢູ່ບໍ່ ສາວສານ? ຄືວ່າເບິ່ງແຕ່ ບໍ່ໄດ້ຄິດຮອດໃຜເດີ. ແຕ່ຊະເຍີຊື່ໆ. ອ້າວ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເຮົາກະໄດ້ລົມກັບສາວດີ ແລ້ວກະສາວສະອັນເນາະ. ຂອບໃຈເພິ່ນເນາະ ທີ່ໄດ້ມາ ໃຫ້ມາຖ່າຍຄລິບນຳ. ເອົ້າ ບາຍບາຍ FC ແດ່. ເອົ້າ ບາຍບາຍ ເຈີກັນຄລິບໜ້າພີ່ນ້ອງເອີຍ. ບາງເທື່ອເຮົາກໍມາອີກ ບາງເທື່ອເຮົາກໍບໍ່ໄດ້ຖ່າຍອີກເນາະ ເພິ່ນເນາະ. ເອົ້າ ຂໍຂອບໃຈເດີພີ່ນ້ອງເອີຍ ເຈີກັນຄລິບໜ້າ.